ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີກັນຕອນແລງທຸກຄົນ. ຕອນທີ່ຖ່າຍຄລິບວິດີໂອນີ້ຢູ່ກໍຄືຕອນ 3 ທຸ່ມເນາະ ແລງວັນອາທິດເນາະທຸກຄົນເນາະ. ແລ້ວພີ່ໆ FC ທາງບ້ານຮັບຊົມຄລິບວິດີໂອນີ້ກັນຕອນຈັກໂມງ ຄອມເມັນບອກນ້ອງລີແດ່ເດີທຸກຄົນ. ນະຕອນທີ່ເຜີຍແຜ່ຄລິບວິດີໂອນີ້ອອກໄປກໍໜ້າຈະເປັນເຊົ້າວັນຈັນເນາະ. ກະສະບາຍດີວັນຈັນພີ່ໆ FC ທາງບ້ານເບິດທຸກຄົນເດີເນາະ. ເປີດມາເຈີຄລິບນີ້ກໍຂໍໃຫ້ເປັນມື້ທີ່ດີເນາະ ເປັນການເລີ່ມຕົ້ນອາທິດທີ່ດີເນາະ. ແລະນ້ອງລີເອງກໍໜ້າຈະຮອດໂຮງຮຽນແລ້ວ ໜ້າຈະກຳລັງຮຽນຢູ່ເນາະ ນະຕອນທີ່ເຜີຍແຜ່ຄລິບວິດີໂອນີ້ອອກໄປ. ແລ້ວຄລິບນີ້ທຸກຄົນກະສືບຕໍ່ຈາກຄລິບທີ່ແລ້ວເນາະທຸກຄົນເນາະ. ຄລິບທີ່ແລ້ວນີ້ນ້ອງລີເອງໄດ້ນຳສະເໜີຄລິບທີ່ພີ່ທະຫານທາງຝັ່ງໄທເນາະ ເພິ່ນຮ້ອງເພງ ແລ້ວຮ້ອງເພງມ່ວນຂະໜາດເນາະ. ນ້ອງລີເອງກໍເລີຍວ່າ ໂອເຄ ຢາກເອົາມານຳສະເໜີໃຫ້ຫຼາຍໆຄົນໄດ້ເບິ່ງນຳກັນຈັ່ງຊີ້ນະເນາະ. ແລ້ວກະປາກົດວ່າມີ FC ທາງບ້ານເນາະ ຫຼາຍໆຄົນທັກທ້ວງມາໃນຄອມເມັນວ່າສຽງຫາຍວ່າຊັ້ນເນາະທຸກຄົນເນາະ. ອັນນີ້ນ້ອງລີເອງກະຊິມາແຈ້ງພີ່ໆ FC ທາງບ້ານນະຕອນນີ້ເລີຍເນາະ ວ່າເປັນຫຍັງເບິ່ງຄລິບໄປແລ້ວບາງຊ່ວງມັນຫາຍເນາະທຸກຄົນເນາະ. ກະຄືຖ້າຫາກເພິ່ນຮ້ອງເພງຫັ້ນນະທຸກຄົນ ເພິ່ນຮ້ອງເພງໂດຍທີ່ບໍ່ໄດ້ໃຊ້ດົນຕີຂອງເພງຕົ້ນສະບັບກໍຕາມເນາະທຸກຄົນເນາະ, ແຕ່ຖ້າຫາກຮ້ອງມ່ວນ ຮ້ອງມ່ວນເກີນໄປຊີ້ນະທຸກຄົນ ຕິດລິຂະສິດເດີທຸກຄົນເດີ. ອັນນີ້ນ້ອງລີເອງຢາກບອກແນວນັ້ນເນາະ. ເຖິງແບບເຮົາຊິຮ້ອງສົດໆ ບໍ່ມີດົນຕີຈັ່ງຊີ້ນະ ກໍຕິດລິຂະສິດເນາະ ເພາະວ່າເຮົາຮ້ອງເນື້ອເພງຂອງເຂົາເຈົ້າ ແລ້ວຄົນທີ່ຮ້ອງຫັ້ນນະ ເພິ່ນຮ້ອງມ່ວນຈັ່ງຊີ້ນະທຸກຄົນເນາະ ກໍເລີຍວ່າຕິດລິຂະສິດເນາະ. ຄລິບວິດີໂອນີ້ຄືກັນເນາະທຸກຄົນເນາະ ຖ້າຫາກສຽງບ່ອນໃດມິດໄປ ນ້ອງລີເອງກະຕ້ອງຂໍໂທດຂໍອະໄພນຳຫຼາຍໆເນາະທຸກຄົນເນາະ ເນື່ອງຈາກວ່າຈຳເປັນຕ້ອງໄດ້ປິດສຽງໄວ້ໃນບ່ອນທີ່ຕິດລິຂະສິດເນາະທຸກຄົນ. ແລ້ວຄລິບວິດີໂອນີ້ທຸກຄົນ ນ້ອງລີເອງໄປເຈີອີກຄລິບໜຶ່ງເນາະ ຄລິບທີ່ແລ້ວນຳສະເໜີຄລິບຂອງພີ່ທະຫານໄປ ຄລິບວິດີໂອນີ້ຊິມານຳສະເໜີຄລິບຂອງອ້າຍຕຳຫຼວດທຸກຄົນ ຊຶ່ງເພິ່ນຮ້ອງເພງມ່ວນຂະໜາດເລີຍເນາະ. ລະເພງນີ້ ຄລິບນີ້ທີ່ນ້ອງລີເອງຊິເອົາມານຳສະເໜີໃນມື້ນີ້ກະເປັນຄລິບພິເສດເນາະ ສາຍສຳພັນໄທລາວເຮົາເນາະ ເນື່ອງຈາກວ່າເພິ່ນຮ້ອງເພງອ້ອມກອດເຂມມະລາດເນາະທຸກຄົນເນາະ. ແລ້ວຄລິບວິດີໂອນີ້ນ້ອງລີເອງກະຊິພາທຸກຄົນໄປເບິ່ງທ່າເຕັ້ນເນາະທຸກຄົນເນາະ ທ່າເຕັ້ນຂອງເພງອ້ອມກອດເຂມມະລາດເນາະ ຊຶ່ງທີ່ມາຂອງທ່າເຕັ້ນນີ້ກໍໜ້າຈະມາຈາກການເຕັ້ນບັດສະຫຼົບໃນປະເທດລາວເຮົາເນາະ ເພາະວ່ານາງເອກ MV ຂອງເພງອ້ອມກອດເຂມມະລາດກໍຄືເອື້ອຍພຸດທະສອນເນາະທຸກຄົນເນາະ ຊຶ່ງເປັນເພງທີ່ໂດ່ງດັງແຮງທັງໃນໄທ ແລະກະໃນລາວເນາະ. ແລ້ວຄລິບທີ່ນ້ອງລີເອງຊິເອົາມານຳສະເໜີໃນມື້ນີ້ກໍຄືໂດ່ງດັງຢູ່ທາງຝັ່ງລາວເຮົາຄືກັນເນາະທຸກຄົນ. ໂອເຄ ໄປ ດຽວເຮົາໄປເບິ່ງກັນເນາະ. ມາທຸກຄົນ ດຽວເຮົາມາຟັງໄປພ້ອມໆກັນເລີຍເນາະ. ຮ້ອງມ່ວນຂະໜາດເລີຍ ນ້ອງລີເອງກາຣັນຕີເລີຍເນາະທຸກຄົນເນາະ. ທຸກຄົນ ບັດນີ້ເຮົາມາເບິ່ງທ່າເຕັ້ນກັນ. ນີ້ທຸກຄົນເຫັນບໍ່ເນາະ ເພິ່ນຊິເຕັ້ນຄືຈັ່ງຢູ່ທາງຝັ່ງລາວເຮົາເລີຍເນາະທຸກຄົນເນາະ. ອ້ອມກອດເຂມມະລາດ ເຕັ້ນບາດສະໂລບເຕັມເພງເນາະທຸກຄົນເນາະ. ອັນນີ້ກໍຄືແບບເຕັ້ນແບບລາວເຮົາເນາະ. ດຽວຄລິບຖັດໄປຊິເປັນການເຕັ້ນເພງເຂມມະລາດແບບຢູ່ທາງຝັ່ງໄທເນາະ. ໂອ້ ທຸກຄົນ ອັນນີ້ເປັນ ນຸ່ງນີ້ເອງເອົາໃຫ້ຟັງຫຼາຍບໍ່ໄດ້ເດີເນາະ ບ່ອນນີ້ນະທຸກຄົນ ເພາະວ່າເພິ່ນເປີດຄລິບເພງຕົ້ນສະບັບເລີຍເນາະ ເປັນເພງອ້ອມກອດເຂມມະລາດແບບຕົ້ນສະບັບເລີຍ. ນຸ່ງນີ້ເອງຢ້ານຕິດລິຂະສິດເນາະ. ເອົາເປັນວ່າບ່ອນນີ້ຊິຂໍເວົ້າໄປນຳ ແລ້ວກະເບິ່ງພາບໄປນຳເນາະທຸກຄົນເນາະ. ຖ້າຜູ້ໃດທີ່ແບບຢາກໄປເບິ່ງຄລິບເຕັມໆ ແມ່ນທຸກຄົນສາມາດພິມຄຳວ່າ ເຕັ້ນບາດສະໂລບເນາະ ເພງເຂມມະລາດ ຈັ່ງຊີ້ກະຊິຂຶ້ນມາເລີຍເດີທຸກຄົນເດີເນາະ. ອັນນີ້ນຸ່ງນີ້ເອງຂໍອະໄພນຳຫຼາຍໆເດີທຸກຄົນ. ຕໍ່ໃຫ້ນຸ່ງນີ້ເອງໃຫ້ທຸກຄົນເບິ່ງໄປຟັງໄປພ້ອມໆກັນ ສຸດທ້າຍແລ້ວໄປຟັງຢູ່ໃນຢູທູບເນາະ. ຕອນທີ່ນຸ່ງນີ້ເອງໄດ້ເຜີຍແຜ່ຄລິບວິດີໂອນີ້ອອກໄປ ກະສຽງກະຊິຖືກຕັດໄປຄືເກົ່າເນາະທຸກຄົນເນາະ. ເອົາເປັນວ່າເຮົາມາຟັງນຸ່ງນີ້ເອງເວົ້າ ແລ້ວກະເບິ່ງພາບໄປນຳກັນເອົາເນາະທຸກຄົນເນາະ. ອັນນີ້ຄືແບບນຸ່ງນີ້ເອງຫາກະຊິມາເຫັນນີ້ໄດ໋ເນາະທຸກຄົນເນາະ ຫາກະຊິມາເຫັນນີ້ໄດ໋ວ່າເພິ່ນມີການເຕັ້ນແບບນີ້ແດ່ຊີ້ນະເນາະ. ເພາະວ່ານຸ່ງນີ້ເອງຈື່ໄດ້ວ່າຢູ່ໃນ MV ເນາະທຸກຄົນເນາະ ມັນຊິມີແບບຊັອດເຕັ້ນບາດສະໂລບນະໜ້ອຍດຽວເນາະ ທີ່ມີເອື້ອຍພຸດທະສອນເພິ່ນເຕັ້ນນຳໜ້າຫັ້ນນະເນາະ ແບບໜ້ອຍດຽວແທ້ໆເນາະທຸກຄົນເນາະ. ບໍ່ຄິດວ່າເພິ່ນຊິເອົາມາເຕັ້ນແບບນີ້ນຳເນາະ. ຟັງໜ້ອຍໜຶ່ງເນາະ. ງາມເນາະທຸກຄົນ. ອັນນີ້ນຸ່ງນີ້ເອງບໍ່ແນ່ໃຈເດີເນາະວ່າເພິ່ນຊິມີການເຕັ້ນແບບນີ້ໃນຊ່ວງໃດເນາະທຸກຄົນເນາະ. ອັນນີ້ເພິ່ນບອກວ່າເພິ່ນເຕັ້ນຢູ່ຖະໜົນຄົນເດີນເຂມມະລາດເນາະ ຈັງຫວັດອຸບົນລາຊະທານີເນາະທຸກຄົນເນາະ. ບໍ່ແນ່ໃຈວ່າເປັນງານບໍ່ເພິ່ນຈຶ່ງເຕັ້ນເນາະທຸກຄົນ. ອັນນີ້ຜູ້ໃດຮູ້ກະຊ່ວຍຄອມເມັນບອກນ້ອງລີໄດ້ເດີທຸກຄົນເດີເນາະ. ປາດ ຄຸນແມ່ທາງໜ້ານີ້ນະເຕັ້ນງາມຂະໜາດເລີຍເນາະທຸກຄົນເນາະ. ຖ້າຜູ້ໃດທີ່ແບບເຄີຍເຕັ້ນມາກ່ອນແລ້ວ ຄອມເມັນບອກນ້ອງລີໄດ້ເດີທຸກຄົນເດີເນາະ ຫຼືຜູ້ໃດທີ່ມັກເພງນີ້ ຄອມເມັນບອກນຳເນາະ. ສຳລັບນ້ອງລີເອງຮູ້ສຶກວ່າເພງນີ້ນະເປັນເພງທີ່ຟັງແລ້ວບໍ່ເບື່ອ ແບບບໍ່ເບື່ອເລີຍນະທຸກຄົນເນາະ. ຟັງຍາມໃດທຳນອງກະຍັງມ່ວນຢູ່ແນວນັ້ນເນາະທຸກຄົນເນາະ. ອັນນີ້ກໍຄືໄດ້ຄລິບນີ້ນະທຸກຄົນ ໄດ້ຄອມເມັນຊົມຈາກພີ່ນ້ອງທາງຝັ່ງລາວເຮົາຫຼາຍແຮງເນາະ ເພາະວ່າປົກກະຕິຊິເຫັນແຕ່ຄົນລາວເຮົາເນາະ ເຕັ້ນແບບບາດສະໂລບແນວນີ້ຊີ້ນະເນາະ. ດຽວນີ້ມີແບບຢູ່ທາງຝັ່ງໄທເພິ່ນເອົາມາເຕັ້ນໃສ່ເພງອັນນີ້ແລ້ວຊີ້ນະເນາະທຸກຄົນເນາະ. ນີ້ຈົບແລ້ວເນາະ ບັດນີ້ເຮົາມາເບິ່ງການເຕັ້ນແບບທາງຝັ່ງໄທເດີທຸກຄົນເດີ ບັດນີ້ນະເນາະ. ເມື່ອກີ້ນີ້ເປັນການເຕັ້ນເພງເຂມມະລາດ ອ້ອມກອດເຂມມະລາດ ແບບທາງຝັ່ງລາວເຮົາ ແຕ່ໂຕນີ້ເປັນແບບຢູ່ທາງຝັ່ງໄທເນາະ ອອກແບບໂດຍຄົນໄທເດີ ທ່າເຕັ້ນນີ້ນະ. ແລ້ວທີ່ສຳຄັນເນາະທຸກຄົນເນາະ ນອກຈາກເພິ່ນຊິເຕັ້ນແບບເພງເຂມມະລາດເນາະ ເປັນເພງບ່າວໄທສາວລາວເນາະ ແລ້ວຢູ່ໃນຄລິບທຸກຄົນ ເພິ່ນໃສ່ສິ້ນແບບຄົນລາວເຮົາເນາະ ແບບຈັ່ງສາວລາວຊີ້ນະເນາະ. ຄືຢູ່ໄທເນາະ ເວລາເພິ່ນໃສ່ຜ້າຖົງເນາະ ເພິ່ນຊິໃສ່ແບບເກືອບເຖິງເທົ້າຈັ່ງຊີ້ນະເນາະ ແຕ່ຖ້າເປັນແບບທາງຝັ່ງລາວເຮົາແມ່ນຊິໃສ່ແບບສູງໆເນາະ ໃສ່ສິ້ນໂຈນຈັ່ງຊີ້ນະເນາະ. ທຸກຄົນສັງເກດເບິ່ງຕ່າງກັນໃດ໋ ການນຸ່ງຜ້າຖົງແບບ ແບບຄລິບມື້ກີ້ນີ້ເນາະ ກັບຄລິບນີ້ເນາະ. ແບບນີ້ແມ່ນຊິນຸ່ງແບບທາງຝັ່ງໄທເນາະ ແຕ່ແບບມື້ກີ້ນີ້ແມ່ນຊິນຸ່ງແບບທາງຝັ່ງລາວເຮົາເນາະ. ເບິ່ງອີກຄລິບໜຶ່ງທຸກຄົນ ອັນນີ້ເປັນຊ່ວງໂຄວິດເນາະທຸກຄົນເນາະ ຄລິບນີ້ນະ ຕັ້ງແຕ່ປີ 2021 ເນາະ ໜ້າຈະເປັນງານອີ່ຫຍັງສັກຢ່າງຢູ່ຖະໜົນຄົນເດີນເຂັມມະລາດເນາະທຸກຄົນເນາະ ເພາະວ່າເພິ່ນເປັນງານແລ້ວເພິ່ນໃສ່ໜ້າກາກນຳ ນະຕອນນັ້ນກໍຄືຊ່ວງໂຄວິດເນາະ. ຖ້າຫາກບ່ອນໃດທີ່ສຽງຂາດຫາຍໄປ ແປວ່າບ່ອນນັ້ນຕິດລິຂະສິດເດີທຸກຄົນເດີເນາະ. ເປັນຈັ່ງໃດກັນແດ່ພີ່ໆ FC ຫຼັງຈາກທີ່ໄດ້ເຫັນຄລິບວິດີໂອນີ້ແລ້ວຕັ້ງແຕ່ຕົ້ນຈົນຈົບເນາະ ດຽວມາຟັງຄອມເມັນຈາກນ້ອງລີກັນເນາະ ແລ້ວພີ່ໆ FC ທາງບ້ານໃຫ້ຈັກຄະແນນເນາະ ກັບການເຕັ້ນຂອງເພິ່ນ ຄອມເມັນບອກໄດ້ເນາະ ຫຼືຜູ້ໃດທີ່ເປັນ FC ຫຼືວ່າຟັງເພງ ອ້ອມກອດເຂັມມະລາດມາຕັ້ງແຕ່ດົນໆແລ້ວເນາະ ແຕ່ບໍ່ທັນໄດ້ເຫັນທ່າເຕັ້ນເທື່ອ ກະຄອມເມັນໄດ້ເນາະ ເພາະວ່ານ້ອງລີເອງກະຫາກະຊິມາເຫັນຄືກັນເນາະ. ສຳລັບເພງແມ່ນຟັງມາດົນລະເນາະທຸກຄົນ ແຕ່ວ່າແບບທ່າເຕັ້ນນີ້ແມ່ນຫາກະຊິມາເຫັນເນາະ ພໍນ້ອງລີເອງເອົາມາເຫັນແລ້ວກະຮູ້ສຶກວ່າຢາກເອົາມາໃຫ້ຫຼາຍໆຄົນໄດ້ເບິ່ງນຳກັນ ເພາະວ່າເຊື່ອວ່າທຸກຄົນ ເກືອບທຸກຄົນເນາະ ທີ່ເຂົ້າມາເບິ່ງຄລິບນີ້ ໜ້າຈະເຄີຍຟັງເພງນີ້ມາກ່ອນຊີ້ນະເນາະ. ສຳລັບຄວາມຄິດເຫັນຂອງນ້ອງລີເນາະ ໃນຖານະສາວລາວເນາະ ທີ່ເຕີບໃຫຍ່ມາກັບວັດທະນະທຳການເຕັ້ນບາດສະຫຼົບເນາະທຸກຄົນເນາະ ຖ້າຖາມວ່າໃຫ້ຈັກຄະແນນເນາະ ຊຶ່ງນ້ອງລີເອງກະ ຖ້າເຕັມ 10 ກະໃຫ້ 10 ເລີຍເນາະທຸກຄົນເນາະ ເພາະວ່າເຕັ້ນອັນນີ້ມັນບໍ່ໄດ້ຍາກນະທຸກຄົນເນາະ ພຽງແຄ່ແບບເຮົາຈື່ ຫຼືບໍ່ຈື່ກະສາມາດຮຽນໄດ້ ສາມາດອອກໄປເຕັ້ນໄດ້ເລີຍທັນທີເນາະ ສຳລັບນ້ອງລີຫັ້ນນະເນາະທຸກຄົນ ເພາະວ່າມັນເປັນທ່າທີ່ແບບເຮົາສາມາດເຕັ້ນຕາມຄົນທາງໜ້າໄດ້ເລີຍເນາະ ເຕັ້ນໄປສັກປະມານ 2 ນາທີກະຈື່ລະນະເນາະທຸກຄົນເນາະ ເພາະວ່າມັນເປັນຈັງຫວະ ແລ້ວມັນກະເຕັ້ນແຕ່ແບບເກົ່າຊີ້ນະເນາະ ບໍ່ໄດ້ປ່ຽນເນາະ. ສຳລັບນ້ອງລີເອງເບິ່ງວ່າບໍ່ຍາກເນາະ ແຕ່ບໍ່ແນ່ໃຈວ່າພີ່ໆ FC ທາງບ້ານທີ່ເຄີຍລອງເຕັ້ນ ຮູ້ສຶກວ່າຍາກບໍ່ເນາະ ຄອມເມັນບອກນ້ອງລີໄດ້ເນາະ. ຖ້າຖາມວ່າການເຕັ້ນບາດສະຫຼົບນີ້ເພິ່ນເຕັ້ນຕອນໃດເນາະ ຢູ່ທາງຝັ່ງລາວເຮົາ ສ່ວນຫຼາຍແມ່ນກະບໍ່ຄ່ອຍໄດ້ເຫັນທົ່ວໄປເນາະ ຊອກເບິ່ງບໍ່ໄດ້ທົ່ວໄປ ຖ້າມາທ່ຽວລາວ ຊອກເບິ່ງບໍ່ໄດ້ເດີທຸກຄົນເດີເນາະ ນອກເສຍຈາກວ່າຊິໄປຂໍໃຫ້ສາວລາວ ຫຼືຄົນລາວເຕັ້ນໃຫ້ເບິ່ງ ແຕ່ບໍ່ແມ່ນທຸກຄົນທີ່ເຕັ້ນໄດ້ເດີທຸກຄົນເດີເນາະ. ສຳລັບນ້ອງລີເອງນີ້ ຖ້າຖາມວ່າຈື່ບໍ່ ບໍ່ຈື່ເນາະ ບໍ່ຈື່ໄດ໋ເນາະ ແຕ່ວ່າຖ້າໄປດອງໄປງານແຕ່ງຈັ່ງຊີ້ເນາະ ແລ້ວໄປເຫັນເຂົາເຈົ້າເຕັ້ນ ກະສາມາດໄປເຕັ້ນນຳໄດ້ຊີ້ນະເນາະ. ຄືເພງເນາະ ເຕັ້ນບາດສະຫຼົບແນວນີ້ເນາະ ຢູ່ທາງຝັ່ງລາວເຮົາແມ່ນນິຍົມເຕັ້ນຕອນງານດອງເນາະທຸກຄົນເນາະ ງານແຕ່ງເນາະ ເກືອບວ່າທຸກໆງານແຕ່ງຕ້ອງໄດ້ເປີດເນາະທຸກຄົນເນາະ ມັນກາຍເປັນແບບປະເພນີໄປແລ້ວນະເນາະທຸກຄົນເນາະ. ເພິ່ນຊິເປີດໃຫ້ອອກໄປເຕັ້ນເພງນີ້ກະ ໂອ້ ເດິກເຕີບເນາະທຸກຄົນເນາະ ຕ້ອງໄດ້ຢູ່ງານແຕ່ງອ້າວເດິກເນາະ ເພິ່ນຈຶ່ງຊິເປີດເພງນີ້ໃຫ້ເຕັ້ນເນາະ. ແລ້ວນອກຈາກເພງເຂັມມະລາດ ອ້ອມກອດເຂັມມະລາດແລ້ວ ແລ້ວອີກເພງໜຶ່ງທຸກຄົນ ທີ່ແບບຮ້ອງເຖິງແບບເນື້ອຫາແບບລະຫວ່າງສາວລາວບ່າວໄທ ຊີ້ກະຊິມີເພງ ຊື່ເພງວ່າສາວລາວບ່າວໄທເນາະ ທີ່ເພິ່ນກະມັກເປີດກັນຢູ່ໃນງານແຕ່ງທາງຝັ່ງລາວເຮົາເນາະ ແລ້ວເພິ່ນກະຊິມີທ່າເຕັ້ນຄ້າຍໆຄືຈັ່ງທ່າເຕັ້ນເພງອ້ອມກອດເຂັມມະລາດທີ່ເຮົາເບິ່ງມາຫວ່າງກີ້ນີ້ລະເນາະທຸກຄົນເນາະ. ກະຊິປະມານນີ້ແຫຼະເດີທຸກຄົນ ສຳລັບຄລິບວິດີໂອນີ້ເນາະ ຖ້າຫາກບ່ອນໃດສຽງມິດໄປ ນັ້ນແປວ່າບ່ອນນັ້ນຕິດລິຂະສິດເນາະທຸກຄົນ. ອັນນີ້ນ້ອງລີຂໍອະໄພນຳຫຼາຍໆເດີເນາະ. ໂອເຄ ດຽວເຈີກັນຄລິບໜ້າທຸກຄົນ. ສະບາຍດີ ສະຫວັດດີເດີ.